ກິນກໍກິນນ້ຳນີ້ແຫຼະ. ຮະ? ຕອນທຳອິດຫະ. ແຕ່ກີ້ກິນນ້ຳອັນນີ້? ແມ່ນ ແຕ່ 2-3 ປີຫຼັງ. ແຕ່ກີ້ແຖວນັ້ນມີບໍ່ເຮືອນຄົນ ແຖວເທິງ? ບໍ່ມີ. ບໍ່ມີ ມີແຕ່ປ່າເບິດເລີຍ? ແມ່ນ. ເອົາ ເຂົາເຈົ້າໄປເຂົ້າຫ້ອງນ້ຳໃສຊະບັດ? ເຂົາເຈົ້າໄປເຂົ້າຫ້ອງນ້ຳຢູ່ເທິງພຸ້ນ? ແມ່ນ. ເຈົ້າກິນນ້ຳຢູ່ນີ້? ໂອ້ ແມ່ນບໍ່? ເວລາຍາມຝົນຕົກອີ່ຫຍັງມັນກໍໄຫຼລົງມາພຸ້ນແລ້ວ. ບໍ່ມີນ້ຳກິນເດ້ຊະ. ກິນຢູ່ນີ້ເລີຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາຫາທາງສາວຄູເພິ່ນເດີພີ່ນ້ອງເດີເນາະ ນ້ອງມະນີວົງພີ່ນ້ອງເອີຍເນາະ. ກໍບໍ່ໄດ້ເຂົ້າມາຫານ້ອງເພິ່ນ ໂອ້ ຫຼາຍມື້ເຕີບແຫຼະພີ່ນ້ອງເອີຍເນາະ. ມື້ນີ້ກໍມີໂອກາດເນາະ ເຂົ້າມາຫາທາງນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ນ້ອງເພິ່ນໄປສອນມາແລ້ວບໍ່ ຫຼືວ່າຈັ່ງໃດເນາະ? ໂອ້ ເຫັນນັ່ງຢູ່ພຸ້ນແຫຼະພີ່ນ້ອງ ພຸ້ນເດ້ເນາະ ບ່ອນສະນ້ຳພຸ້ນເນາະ. ເອົາ ດຽວເຂົ້າໄປຫາທາງນ້ອງເພິ່ນກ່ອນເນາະ ໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍເນາະ ມາຫາສາວຄູເພິ່ນເນາະ. ໂອ້ ນັ່ງບ່ອນເຢັນໆ. ໂດຍ ສະບາຍດີນ້ອງ. ອໍ ເຢັນອີ່ຫຼີຢູ່ນີ້ເນາະ. ໂດຍ. ຄັກອີ່ຫຼີ ສະນ້ຳຢູ່ບໍ່ນີ້? ໂດຍ. ປາ ປ່ອຍປາຢູ່ບໍ່ນີ້? ບໍ່ ບໍ່ໄດ້ປ່ອຍ. ຄືບໍ່ປ່ອຍເນາະ? ບໍ່ມີເງິນຊື້. ບໍ່ມີເງິນຊື້. ໂດຍ. ໂອ້ຍ ແມ່ນບໍ່? ໂດຍ ຂໍອະນຸຍາດແດ່ ເອົາ ເອົາ ມັນກໍເຄີຍບົກບໍ່ນີ້ນ້ອງ? ນ້ຳນີ້ແຫຼະວ່າເຄີຍບົກບໍ່? ບໍ່. ເດືອນ 5 ເດືອນ 6 ກໍສ່ຳນີ້. ໂດຍ. ມັນອອກບໍ່ເນາະ. ໂດຍ. ຊຶມລົງມາຕະຫຼອດເລີຍເດ້ພີ່ນ້ອງເອີຍເນາະ. ຕົ້ນມະມ່ວງກໍຫຼາຍເນາະ ຢູ່ແຖວນີ້ເນາະ. ຮອດໃສກໍທີ່ເຈົ້າ? ໂອ້ ຮອດກົກໝາກອີ່ຫຍັງຫະ. ກົກໃດ? ກົກໄມ້ຫະ ກົກໄມ້ໂຕໃຫຍ່ໆຫະ ໝ່ອງນີ້ຫະ. ກົກໄມ້ໃຫຍ່ໆ ຮອດພຸ້ນ ເທິງພຸ້ນ. ແມ່ນ ໂຕນີ້. ແລ້ວກໍປູກບອນພ້ອມຫຼັງນັ້ນເນາະ. ໂດຍ. ບອນຫຍັງຫະນ້ອງ ອັນນະ? ມັນເປັນບອນຫວານບໍ່ ຫຼືວ່າແນວໃດ? ບໍ່ ມັນເປັນທຳມະຊາດ. ບໍ່ເອົາມາກິນໄດ້ບໍ່ບອນນັ້ນ? ໄດ້. ບໍ່ຄັນຄໍຕິ? ມັນຄັນ. ມັນຕ້ອງປູກບອນຫວານພີ່ນ້ອງເອີຍ ເພາະວ່າ ອັນນ່າ ຄືຊິງາມດີ ເຂົາວ່າ ບອນທີ່ວ່າແບບເວລາເຮົາຕົ້ມນະ ເວລາເຮົາແກງໃສ່ ບໍ່ຍາກໃສ່ພວກສົ້ມພວກຫຍັງຫັ້ນນະ. ຄືເຂດບ້ານຊຸມຂ້ອຍນະ ຊິຮິດປູກແບບວ່າ ບອນນີ້ຫະ. ແມ່ນ ບອນຊິແຕກຕ່າງກັນກັບບອນໂຕນີ້ ບອນລຳໃຫຍ່ໆເລີຍອັນນັ້ນນະ ປູກແກງກິນສະບາຍເລີຍ. ເວລາເຮົາບໍ່ມີອາຫານນີ້ ຄືແບບ ສາມາດແບບຕັດແລ້ວກໍເອົາໄປແກງໄດ້ ແຕ່ວ່າບອນໂຕນີ້ນະ ເຮົາຕ້ອງຕົ້ມແລ້ວຍີນນ້ຳມັນແມ່ນບໍ່? ແມ່ນ. ແລ້ວກໍໃສ່ສົ້ມຫຼາຍໆ. ໂດຍ. ຈະບໍ່ຄັນຄໍ. ເຄີຍກິນຢູ່ບໍ່? ເຄີຍຢູ່. ອັນນີ້ໄດ໋. ໂດຍ ເຄີຍ. ບອນຫຍັງທີ່ວ່າເຂົາເຈົ້າອັນນັ້ນຊະນ້ອງ ທີ່ວ່າເຂົາເຈົ້າເອົາໄປຕາກ ແລ້ວກໍເອົາໄວ້ໃສ່ແກງປູແກງປານະ? ບອນໂຕນີ້ແຫຼະ ແຕ່ມັນ ເຂົາເອົາໂຕແກ່ ມັນເປັນໂຕສີເຫຼືອງໆຫະ. ອໍ ໃບມັນໂຕມັນເປັນສີເຫຼືອງໆ. ໂດຍ ແລະກິນໄດ້ ມັນບໍ່ຂົມຄໍນະ ບໍ່ຄັນເນາະ. ໂດຍ. ຄືແບບມັນເກີດເອງບໍ່ ຫຼືວ່າເອົາມາປູກ? ບໍ່ ມັນເກີດທຳມະຊາດ. ອໍ ສວນທຳມະຊາດ. ໂດຍ. ປ່ອຍປາ ຈັ່ງວ່າພີ່ນ້ອງເອີຍ ມີແຕ່ໂຕໃຫຍ່ໆ ບໍ່ຈັກ ສົມມຸດວ່າມີເງິນມີຫຍັງເອົາປາມາປ່ອຍຊະເນາະ. ແຕ່ວ່າຖ້ານ້ຳມັນມີຕະຫຼອດແຫຼະ ຢ້ານມັນອັນນັ້ນ ຢ້ານເປັນ ມີງູມີຫຍັງນະ ພວກງູພວກຫຍັງກິນມັນກະເບິດເດ້ພີ່ນ້ອງເອີຍ. ຄືແບບນີ້ແຫຼະ ສົມມຸດວ່າເອົາມາປ່ອຍນີ້ ເປັດນີ້ ເປັດນີ້ກະໂຕດີຄືກັນນີ້ ມັນຫາກິນປາ. ຂະໜາດຫອຍກໍເບິດ ມັນກິນໝົດແລ້ວ. ມີຫອຍ ພວກຫອຍຈູບຫອຍຫຍັງກໍບໍ່ເຫຼືອເດ້ ພວກເປັດເນາະ. ແມ່ນ. ມັນລົງກິນເບິດເລີຍເດ້ພີ່ນ້ອງເອີຍ. ເຄີຍສູບອອກບໍ່ນ້ອງ? ເຄີຍ ຫາກະສູບອອກ. ໄດ້ກິນປາຢູ່ບໍ່? ບໍ່ມີປາ ແຕ່ສູບອອກຊື່. ສູບເຮັດຫຍັງ? ດູດນ້ຳມັນອອກ. ເອົາ ຄະແນນເຮັດຮົ້ວອ້ອມໄວ້ນີ້ໜ້າຊິໂອເຄຢູ່ ເຂົາວ່າເນາະ. ບໍ່ໃຫ້ພວກເປັດພວກຫຍັງລົງຫັ້ນນະ. ນ້ຳເຮົາກໍຊິໄດ້ອາບໄດ້ຫຍັງອີກອັນນີ້ນະ. ຄະແນນບໍ່ມີນ້ຳກໍອາບຢູ່ໃນນີ້ບໍ່? ແມ່ນ. ຕອນທຳອິດຫາເຮົາກິນກໍກິນນ້ຳນີ້ແຫຼະ. ຮະ? ຕອນທຳອິດຫາ ແຕ່ກີ້ກິນນ້ຳອັນນີ້? ແມ່ນ ແຕ່ 2-3 ປີຫຼັງ. ແຕ່ກີ້ແຖວນັ້ນມີບໍ່ເຮືອນຄົນ ແຖວເທິງ? ບໍ່ມີ. ບໍ່ມີ ມີແຕ່ປ່າເບິດເລີຍ? ແມ່ນ. ເອົາ ເຂົາເຈົ້າໄປເຂົ້າຫ້ອງນ້ຳໃສຊະບັດ? ເຂົາເຈົ້າໄປເຂົ້າຫ້ອງນ້ຳຢູ່ເທິງພຸ້ນ? ແມ່ນ. ເຈົ້າກິນນ້ຳຢູ່ນີ້? ໂອ້ ແມ່ນບໍ່? ເວລາຍາມຝົນຕົກອີ່ຫຍັງມັນກໍໄຫຼລົງມາພີ້ແລ້ວ. ບໍ່ມີນ້ຳກິນເດ້ຊະ. ກິນຢູ່ນີ້ເລີຍ? ແມ່ນ. ອູ້ຍ ພີ່ນ້ອງເອີຍ ແຕ່ກີ້ມັນຊິສະອາດກວ່ານີ້ບໍ່ນ້ອງ? ແມ່ນ. ແຕ່ກີ້ມັນບໍ່ມີເຮືອນຄົນປານໃດ. ມັນກໍໃສຢູ່ເນາະ ໃສກວ່ານ້ຳຫ້ວຍຢູ່ເນາະ ມະນີວົງເນາະ. ໂດຍ. ພີ່ນ້ອງເອີຍເນາະ ກິນໄດ້ຢູ່ລາວວ່າເນາະ 2-3 ປີຂຶ້ນຫຼັງ ພີ່ນ້ອງເອີຍເນາະ. ໂອ້ຍເນາະ ພີ່ນ້ອງເອີຍເນາະ ບັດນີ້ກິນຢູ່ໃສສະນ້ຳບັດນີ້? ກິນນ້ຳບາດານ. ນ້ຳບາດານ. ໂດຍ. ນ້ຳບາດານເທິງອັນນັ້ນພຸ້ນ? ແມ່ນ. ຕົ້ມຢູ່ບໍ່? ບໍ່. ບໍ່ຕົ້ມເນາະ ກິນເລີຍ. ແມ່ນ. ເອົາ ມື້ນີ້ເປັນຈັ່ງໃດ ບໍ່ໄດ້ສອນບໍ່? ຖ້າເຂົາເຈົ້າລວມ ກໍເລີຍບໍ່ໄດ້ອັນນັ້ນ. ໂດຍ. ບໍ່ໄດ້ສອນ ມື້ອື່ນບໍ່ໄດ້ເນາະ. ໂດຍ. ມື້ວານນີ້ສອນບໍ່? ສອນ. ສອນຕອນເຊົ້າຕອນແລງ? ບໍ່ ເຮົາສອນແຕ່ຕອນເຊົ້າ ຕອນແລງເຮົາບໍ່ໄດ້ສອນ. ເອົາ ຄືຈັ່ງຊັ້ນ? ບໍ່ ເຂົາເຈົ້າເຮັດແຕ່ອັນນັ້ນ ເຮົາສອນແຕ່ຕອນເຊົ້າ ຕອນແລງເຮົາບໍ່ໄດ້ສອນ. ຕອນແລງພັກ? ໂດຍ. ໃຫ້ແຕ່ເດັກນ້ອຍໄປແຕ່ຕອນເຊົ້າຊື່? ໂດຍ. ຈັກຄົນໄປຕອນເຊົ້າ? ປະມານ 10 ປາຍຄົນ. ນັກຮຽນນະໄດ໋? ໂດຍ ແຕ່ເຂົາເຈົ້າລັກເມືອເບິດ ຍັງເຫຼືອສາມຄົນ. ມາທຳອິດຫະ 10 ປາຍຄົນ ພັດແລ້ວຫະ ເຂົາເຈົ້າເລີກພັກຜ່ອນ ພັກຜ່ອນແລ້ວກໍເຂົ້າ ເຫຼືອແຕ່ສາມຄົນ. ເປັນຈັ່ງໃດ? ເຂົາເຈົ້າລັກເມືອ. ໂອ້. ເຂົາເຈົ້າວ່າຫິວເຂົ້າ. ຫິວເຂົ້າລັກເມືອເລີຍ? ແມ່ນ. ບໍ່ມາເລີຍ? ແມ່ນ. ເອີຍ ພີ່ນ້ອງເອີຍເນາະ ເມື່ອຍແຫຼະສອນບັດນີ້ເນາະ ມີແຕ່ລັກໄປ ເດັກນ້ອຍກໍໄດ້ ພາກັນລັກເມືອເບິດ ເຫຼືອແຕ່ສາມຄົນຕິ. ຕ້ອງມີເຂົ້າໃຫ້ເຂົາກິນເນາະ. ແມ່ນ. ເດັກນ້ອຍເນາະ. ແມ່ນ. ເພາະວ່າເດັກນ້ອຍຄວາມອົດທົນບໍ່ໄດ້ສູງເດ້ພີ່ນ້ອງເອີຍເນາະ. ເວລາຫິວກໍຄືແບບຫິວແລ້ວກໍຊິອອກຈາກຫ້ອງແລ້ວກໍເມືອເລີຍເນາະ ມັນມາບໍ່ໄດ້ຄົບເນາະ ເພາະວ່ານັກຮຽນ ໂດຍ ຈັກຄົນນະ ນັກຮຽນເຈົ້າວ່າ? 23. 20 ປາຍຄົນເນາະ. ໄດ້ສອນແຕ່ຄາບເຊົ້າ ມື້ອື່ນກໍເຈົ້າຊິຄືກັນວ່າຊັ້ນເນາະ. ນ້ອງຫົວກໍວ່າຊິລອງສະໝັກໄປສອນລອງເບິ່ງວ່າ ຈັກເດືອນໄດ້ບໍ່ ເພິ່ນຊິສະໝັກເຂົ້າສອນ. ດຽວຊິໄປຖາມເພິ່ນອີກເທື່ອໜຶ່ງວ່າເພິ່ນຊິສະໝັກເຂົ້າສອນແທ້ບໍ່ ກັບນ້ອງມະນີວົງນີ້ນະ ພີ່ນ້ອງເອີຍເນາະ. ນ້ອງຫົວເພິ່ນກໍໜ້າຊິຈິດໃຈດີຄືກັນກັບໝູ່ແຫຼະ ພີ່ນ້ອງເອີຍເນາະ ແບບເປັນຄົນອາລົມດີຫັ້ນນະ ຄືຊິແພງເດັກນ້ອຍຢູ່ ຂ້ອຍວ່າເນາະ ຄິດວ່າໄດ໋. ທີ່ເຈົ້າສອນມານີ້ ຕັ້ງແຕ່ເດືອນຫຍັງເກາະນ້ອງ? ເດືອນ 9. ເດືອນ 9 ຕອນນີ້ເດືອນ 3 ເນາະ. ໂດຍ. ໂອ້ ຫຼາຍເດືອນເຕີບແລ້ວເດ້ພີ່ນ້ອງເອີຍເນາະ. ແບບວ່າສອນຍາວຂະໜາດນີ້ນະ ຖືວ່າແບບ ກໍແບບໃຈຖືວ່າອົດທົນເຕີບແຫຼະ ຜ່ານແລ້ວແຫຼະພີ່ນ້ອງເອີຍເນາະ. ຄັນວ່າທົດລອງງານກໍ 3 ເດືອນຊະ. ເອົາ ຢູ່ໄທກໍມີແຕ່ທົດລອງອັນ 3 ເດືອນເດ້. ເອົາທົດລອງຫະ. ແມ່ນ ຄັນວ່າສູ້ໄດ້ ເຂົາເຈົ້າກໍຊິໃຫ້ແມ່ນຫຍັງ ແບບຄ້າຍໆ ຄືແບບອີ່ຫຍັງ ມີອີ່ຫຍັງບຸ ທີ່ເຂົາເຈົ້າວ່າມີໂບນຸງໂບນັດບໍ່? ມີ ຫຼືວ່າໂບນັດ ມີເບ້ຍຂະຫຍັນບໍ່? ໜ້າຈະປະມານນັ້ນ. ອີ່ຫຍັງແບບປະມານນີ້ແຫຼະພີ່ນ້ອງເອີຍເນາະ ເພາະວ່າເພິ່ນຊິມີກົດຂອງເພິ່ນເດ້. ເນາະ ເຮັດງານກໍໄດ້. ແຕ່ວ່າຢູ່ໄດ້ດ້າມອາທິດດ້າມໃດ ເຂົາເຈົ້າກໍບໍ່ໃຫ້. ສົມມຸດວ່າເຂົາເຈົ້າຊິຂຶ້ນເງິນເດືອນໃຫ້ຄືກັນ ເຂົາເຈົ້າກຳນົດໄວ້ປະມານ 3 ເດືອນຊະເນາະ. ໂດຍ. ຈາກແລກໆ ຄ່າແຮງນີ້ 350 ຊະ ບາດນີ້ເພິ່ນກໍຊິຂຶ້ນໃຫ້ຈັກ 400 ແບບນີ້ນາ. ມັນຕ້ອງມີຄວາມອົດທົນແບບນັ້ນເນາະ. ສອນເດັກນ້ອຍຄືກັນ ຍັງຊິຕໍ່ອີກຢູ່ບໍ່? ສົມມຸດວ່າເຈົ້າເບິດສັນຍາປີໜຶ່ງ ເຈົ້າຍັງຊິຕໍ່ ສອນຕໍ່ຢູ່ບໍ່ ຫຼືວ່າພໍແລ້ວ? ໂດຍ ວ່າຊິສອນ. ຮະ? ວ່າຊິສອນຕໍ່ ສອນຕໍ່ອີກ ພໍຊິມີເງິນຊື້ເຂົ້າກິນ. ຍ້ອນເຮົາບໍ່ໄດ້ໄປທາງໃດເລີຍເນາະ. ໂດຍ. ກໍເລີຍແບບ 2 ເດືອນໄດ້ເທື່ອໜຶ່ງບໍ່? ໂດຍ. ລ້ານປາຍເນາະ ເດືອນລະ 7 ແສນເທົ່າໃດເກາະ? 750,000 750,000 ລ້ານ 5 2 ເດືອນ ປະມານສ່ຳນັ້ນເນາະ. ໂດຍ. ຕ້ອງໃຫ້ຄົບ 2 ເດືອນຈັ່ງອອກເທື່ອໜຶ່ງ. ໂດຍ. ພີ່ນ້ອງເອີຍເນາະ ກໍຊິໄດ້ເຂົ້າຈັກກະສອບນະ? ໜຶ່ງ ໜຶ່ງເນາະ. ຄະແນນ 2 ເດືອນກໍສອງກະສອບເນາະ. ບໍ່ຮອດ. ຮະ? ບໍ່ຮອດ. ເອົາ ກະສອບລະ 600,000 650,000 ເດ້. 680,000 ຕອນນີ້ໄດ໋. ແມ່ນ. ເຮົາກໍຕ້ອງ ເຮົາເປັນຜູ້ສາວ ເຮົາຕ້ອງຊື້ນັ້ນຊື້ນີ້ພ້ອມແລ້ວຕິ. ບໍ່ແມ່ນວ່າຊິຊື້ແຕ່ເຂົ້າຢ່າງດຽວເນາະ. ໂດຍ. ຊື້ຄຣີມອາບນົງອາບນ້ຳ ຫຼືວ່າອີ່ຫຍັງ ໂອ້ຍ ຂະໜາດຜູ້ຊາຍກໍຍັງແບບໃຊ້ຢາສະຜົມ ຢາສີແຂ້ວເນາະ ຫຼາຍຢ່າງ ໂຟມລ້າງນົງລ້າງໜ້າແຫຼະພີ່ນ້ອງເອີຍເນາະ. ແຕ່ນ້ອງເພິ່ນນີ້ກໍຕ້ອງແບ່ງອີກເນາະ ແບ່ງຊື້ເຂົ້ານຳ. ແຕ່ລະເດືອນໄດ້ຊື້ຕະຫຼອດເຂົ້າເນາະ. ໂດຍ. ຊື້ກໍຊື້ແບບເງິນບໍ່ພໍກໍຊື້ແບບເປັນໂລເປັນຫຍັງຫັ້ນແຫຼະເນາະ. ໂດຍ. ບາງທີມັນໝົດກ່ອນກຳນົດ ເຮົາກໍຕ້ອງຊື້ເຂົ້າໂລ. ຄືວ່າຄວາມຝັນຢາກໄດ້ເຮືອນບໍ່? ໂດຍ. ຢາກເຮັດເຮືອນໃຫ້ແມ່. ອໍ ຢາກໄດ້ເຮືອນນັ້ນໃຫ້ແມ່ຢູ່ເນາະ. ໂດຍ. ເຮືອນຫຼັງນີ້ເດ້ຊະ? ເຮືອນແມ່ເຖົ້າ. ຣີໂນເວດໃໝ່ບໍ່ໄດ້ບໍ່ ເຮືອນແມ່ເຖົ້າກໍໄດ້? ໄດ້. ແບບວ່າຕໍ່ເຕີມຫັ້ນນະ. ໄດ້. ໄດ້ເນາະ. ໂດຍ. ປ່ຽນອອກຊະຕອນນີ້ເນາະ. ໂດຍ. ຝາມັນນີ້ພີ່ນ້ອງເນາະ ຝາກະຈາດຢູ່ທາງຫຼັງນີ້ເນາະ. ສັງກະສີມັນກໍຮົ່ວ ເພາະວ່າສັງກະສີກໍເປັນສັງກະສີເກົ່າແດງໆຫັ້ນເນາະ. ໂດຍ. ແລະດ້ານນັ້ນກໍ ໂອ້ ໄດ້ຫຼາຍ ໄດ້ເອົາອອກຫຼາຍແຫຼະພີ່ນ້ອງເອີຍເນາະ. ພວກເສົາພວກຫຍັງມັນກໍເປັນເສົາໄມ້ເກົ່າໆ ເກົ່າເບິດແລ້ວແຫຼະເນາະ. ແຕ່ເປັນເຮືອນເກົ່າແມ່ເຖົ້າເພິ່ນ. ຄັນວ່າບໍ່ມີເຮືອນຫຼັງນີ້ນີ້ກໍໄດ້ຢູ່ກະຕ໊ອບແລ້ວຕິ. ແມ່ນ. ແມ່ນບໍ່? ແມ່ນ. ເພາະວ່າແຕ່ກີ້ແຕ່ກ່ອນລາວວ່າລາວຢູ່ເທິງພຸ້ນເນາະ ກະຕ໊ອບອັນນ່າ ບໍ່ໃຫຍ່ປານໃດລາວວ່າ ພີ່ນ້ອງເອີຍເນາະ. ຍັງມີຢູ່ບໍ່ ຫຼືວ່າມ້າງລະ? ເຂົາເຈົ້າມ້າງ ຮື້ແລ້ວບໍ່? ເຂົາເຈົ້າພອດໝົດແລ້ວ. ພອດເບິດແລ້ວ. ໂດຍ. ທີ່ຕົວເທິງນະເປັນທີ່ຂອງໃຜ? ທີ່ຂອງອ້າຍ. ທີ່ຂອງອ້າຍເຈົ້າ. ໂດຍ. ບັດນີ້ໄດ້ລົງມາຢູ່ພີ້ເນາະ. ໂດຍ. ພີ່ນ້ອງເອີຍເນາະ ເວລາຍາມຝົນມັນກໍ ນ້ຳແຖວນີ້ຄືຊິຫຼາຍເນາະ ຂ້ອຍວ່າເນາະ. ໂດຍ. ມັນໄຫຼລົງໜອງນີ້ເບິດເລີຍແຫຼະ ພີ່ນ້ອງ. ມັນໄຫຼລົງໜອງ. ຄັກຢູ່ ຄັກຢູ່ ຢູ່ໃນຮົ່ມນີ້ ພີ່ນ້ອງເອີຍເນາະ ມັນຮົ່ມລື່ນດີເນາະ. ຕົ້ນໄມ້ ຕົ້ນມະມ່ວງຫຼາຍຕົ້ນເລີຍ. ແຕ່ກີ້ແຕ່ກ່ອນຖືວ່າເປັນເຮືອນຄົນບໍ່ຈັກໝູ່ນີ້ເນາະ. ແມ່ນ. ມີແຕ່ຕົ້ນມະມ່ວງ ຕົ້ນມະມ່ວງກະຊອນນະ ພີ່ນ້ອງເອີຍເນາະ. ອັນນ້ຳນັ້ນເຂົາເຈົ້າເອົາຂອງໃຜຊະນ້ອງ? ນ້ຳຕົວໃດ? ນັ້ນນະ ພຸ້ນຫະ. ທີ່ກໍ່ອ່າງນະ. ຂອງນ້າສາວ. ນີ້ຫະ. ແມ່ນ. ຂອງອ້າຍ. ເພິ່ນເອົາລົງຈັກທ່ອນເດ້ເນາະ. ນ້ຳແຖວນີ້ຄືຊິຕື້ນດີ ຄິດວ່າ. ບໍ່ເຄີຍບົກບໍ່? ນ້ຳຕົວໃດຫະ? ແມ່ນໆໆ. ມັນບົກ. ບົກຢູ່ບໍ່? ໂດຍ. ເອົ້າ ບັດນີ້ຢູ່ໃນນີ້ຄືບໍ່ບົກເນາະ? ກໍແປກຄືກັນນະ ຢູ່ໃກ້ໆກັນ. ເຂົາເຈົ້າອັນນັ້ນບໍ່ໄດ້ເລິກປານໃດ. ເທົ່າໃດ ຈັກແມັດ? ມັນຈະ ເຮົາບໍ່ຮູ້. ຕອນເຂົາເຈົ້າເຮັດຫະ ແຕ່ຕອນນີ້ເຂົາເຈົ້າຍັງໃຊ້ຢູ່ບໍ່? ຕົວນີ້ຫະ? ໂດຍ. ມັນໃຊ້ແຕ່ຂາດໆເຂີນໆ ຂະໜາດຊິຕັກນ້ຳເຮັດ ເຮັດກິນກໍຍັງບໍ່ມີ. ໃຊ້ຍ່າງມາເບິ່ງໄປໜ້ອຍໜຶ່ງ. ສົມມຸດວ່າຂຸດລົງແຖວນີ້ ນ້ອງມະນີວົງນີ້ເພິ່ນຊິໄດ້ໃຊ້ນ້ຳດີຢູ່ ພີ່ນ້ອງເອີຍເນາະ. ໂອ້ ຄັກອີ່ຫຼີຢູ່ແຖວນີ້ເນາະ ລື່ນດີເດ້ພີ່ນ້ອງເອີຍ. ອັນນ່າ ເຢັນດີໃຊ່ລະ. ໃຊ່ນ້ຳ ໂອ້ ເລິກຢູ່ໃດ໋. ອໍ 4-5 ແມັດພຸ້ນແຫຼະນີ້ນະ. ຄິດວ່າຕື້ນໆ ຊີ້ດອກ. ມັນຂຸດພີ່ນ້ອງເອີຍເນາະ ຂຸດລົງ. ເດືອນ 4 ເດືອນ 5 ກໍໜ້າຊິບົກເນາະ ນ້ຳເນາະ. ແມ່ນ ຂະໜາດເດືອນນີ້ມັນກໍບົກແລ້ວ. ພໍເປັນປ່າຢູ່ບ່ອນນ່ະເນາະ. ໂດຍ. ຄັກອີ່ຫຼີພີ່ນ້ອງເອີຍ. ຮອດພຸ້ນບໍ່ຂອງເຈົ້ານະ? ເທິງບໍ່? ອໍ ຄາຕົ້ນໝາກມ່ວງນີ້. ຕົ້ນມ່ວງໃສ? ນີ້ ໝາກມ່ວງໂຕນີ້ ແລ້ວກໍໝາກມ່ວງໂຕນັ້ນ. ຝັ່ງນັ້ນຂອງເຂົາເຈົ້າບ່ອນເນາະ. ໂດຍ. ແຕ່ວ່າຂອງນ້ອງເພິ່ນຢູ່ນີ້ ປ່ອຍປາ. ສົມມຸດວ່າມີປາ ໜ້າຊິຢູ່ຢູ່ດອກ ຄິດວ່າ ພີ່ນ້ອງເອີຍເນາະ. ເລິກຢູ່ບໍ່ນີ້ນ້ອງ? ບໍ່ໄດ້ເລິກ. ບໍ່ໄດ້ເລິກປານໃດເນາະ. ໂດຍ. ມາລາດກຸຕະເລີຍ. ໂອ້ ຄັກໆໆ ພີ່ນ້ອງເອີຍເນາະ ລົມລື່ນດີເນາະ. ອ້າວ ອ້າວ ໝໍໄນນີ້ມັນເປັນ ໄປ ໄປເຮືອນເພິ່ນກ່ອນ ພີ່ນ້ອງເອີຍເນາະ. ນ້ອງເຈົ້າໄປໃສຫະ? ອາບນ້ຳ. ອາບນ້ຳແລ້ວເນາະ. ດຽວແຫຼະ ດຽວເອົາໄວ້ນຳເຈົ້າກໍໄດ້ຂະໜົມ. ດຽວໃຫ້ເພິ່ນເອົາຂະໜົມໃຫ້ເດັກນ້ອຍກ່ອນ ພີ່ນ້ອງເອີຍ. ເຮືອນເພິ່ນກໍຊິປະມານນີ້ແຫຼະ ພີ່ນ້ອງ. ມື້ນັ້ນກໍມາໃຫ້ເບິ່ງຄ່າວໆ ເນາະ ເຮືອນທາງນ້ອງມະນີວົງ ພີ່ນ້ອງເອີຍເນາະ. ໂອ້ ໃຜນີ້ ແມ່ບໍ່? ບໍ່. ຮະ? ເອື້ອຍ. ເອື້ອຍ ເອື້ອຍແທ້ໆ ນີ້ບໍ່? ບໍ່ ເອື້ອຍນ້ອງພໍ່. ໂອ້ ໝາກກ້ວຍຫຍັງຊັ້ນ? ເອົາລະແມ່ ຕັດໃຫ້ຈຸອ້າຍເດ້ຫະ. ຮະ? ຕັດໃຫ້ອ້າຍເດ້ຫະ. ຕັດໃຫ້ຂ້ອຍ? ໂດຍ. ໝາກກ້ວຍຫຍັງບ້ານເຈົ້າຮ້ອງ? ຈັກໝາກກ້ວຍອີຫຍັງ. ສຸກແລ້ວບໍ່? ມັນສຸກແລ້ວ ມັນເປັນສີນີ້ ມັນເປັນຫອມເດ້ ຫວານ. ໃຫ້ລອງຊິມເບິ່ງ. ຂ້ອຍລະວ່າມັນຍັງດິບຢູ່. ມັນສຸກແລ້ວ. ຫອມເນາະ. ໂດຍ. ອໍ ແຕ່ເຂົາເຈົ້າຮ້ອງໝາກກ້ວຍຫຍັງນີ້ພີ່ນ້ອງເອີຍ? ເບິ່ງ ຫອມຄືໝາກກ້ວຍນ້ຳວ້ານີ້ພີ່ນ້ອງເອີຍເນາະ. ຂອງເຈົ້າປູກເອງບໍ່? ໂດຍ ປູກ. ໃຜ? ອໍ ແຫຼ່ໆ ນັ້ນນະ. ໂດຍ. ອຸ້ຍ ຊາວລຸ່ມນີ້ແມ່ນເບິດນີ້ເນາະ. ໂດຍ. ພີ່ນ້ອງເອີຍ ໝາກກ້ວຍເຮົາ ນີ້ໝາກກ້ວຍຍາວ ມັນຍັງບໍ່ທັນແກ່. ກ້ວຍສຸກຂຽວບໍ່? ແມ່ນ. ກ້ວຍສຸກຂຽວ ພີ່ນ້ອງເອີຍ ແຊບຢູ່ເນາະ ແຊບໆ. ແມ່ໄປໃສຫະມື້ນີ້? ແມ່ຫະ. ເອົາ ໄປຫາ ຝາກໄວ້ໃຫ້ນ້ອງເຈົ້າແດ່. ໂດຍ ຂອບໃຈ. ໄປໃຫ້ບໍ່? ໂດຍ ໄປຮັບຈ້າງເຂົາເຈົ້າ ເຈົ້າຈ້າງ. ໄປຮັບຈ້າງ. ໂດຍ. ວັນລະແສນ. ອັນນັ້ນຫຼານບໍ່ນັ້ນນະ? ໂດຍ ເປັນລູກຂອງເອື້ອຍ. ລູກເຈົ້າ. ແປັບໜຶ່ງຊະ ດຽວເອົາຂະໜົມໃຫ້ນ້ອງນ້ອຍນະກ່ອນ ພີ່ນ້ອງເອີຍ. ພີ່ນ້ອງ ເອົາລະ ເອົາໄປ ຂອບໃຈ ຂອບໃຈ. ໂອເຄເນາະ ພີ່ນ້ອງເອີຍ ເນາະ ມື້ນີ້ກະນີ້ແຫຼະ ເຂົ້າມາກັບບ່າວບຸນສາລະວັນເພິ່ນ ພີ່ນ້ອງເອີຍເນາະ ກະເຂົ້າມາຢ້ຽມມາຢາມທາງສາວຄູເພິ່ນເນາະ ກະມາກັບ ບໍ່ໄດ້ ບໍ່ທັນ ພີ່ນ້ອງເອີຍເນາະ ວ່າຊິໄດ້ຖ່າຍອັນນ້ອງໆເພິ່ນໃຫ້ເບິ່ງຢູ່ໂຮງຮຽນ ກະມື້ນີ້ກະທາງຢູ່ໃນໂຮງຮຽນເພິ່ນ ເພິ່ນລວມເນາະ. ໂດຍ. ເພິ່ນລວມ ຈັກເພິ່ນລວມພາກັນເຮັດຫຍັງບຸ. ໂອ້ ຈັກເຂົາເຈົ້າເຮັດອີຫຍັງ. ເຈົ້າກໍໄປມາບໍ່? ແມ່ນ ເຮົາໄປແລ້ວ ເຂົາເຈົ້າ ແລ້ວ ຜອ ບອກວ່າ ເຂົາເຈົ້າລວມມື້ນີ້ບໍ່ໄດ້ສອນ. ເຂົາເຈົ້າລວມ ເຂົາເຈົ້າຊິເຮັດສຳມະໂນຄົວໃໝ່ບໍ່? ໂດຍ. ອໍ ໂດຍໆ. ຂ້ອຍກໍໄປເຮັດ ແຕ່ລາວໃຫ້ໄປເຮັດຢູ່ບ້ານກຽງຫົວປາຄືນ ມື້ວັນເສົາວັນອາທິດ. ເຂົາເຈົ້າບໍ່ເຮັດ. ຂ້ອຍກໍຍ້າຍມາ. ເຈົ້າຍ້າຍມາພີ້ ແຕ່ກີ້ເຈົ້າຢູ່ບ້ານກຽງຫົວປາບໍ່? ໂດຍ ຜົວຂ້ອຍຕາຍ ຂ້ອຍກໍຍ້າຍມາ. ໃສເຮືອນເຈົ້າ? ທິງ. ສ່ຳກັນກັບເຮືອນນ້ອງມະນີນີ້ບໍ່? ໂດຍ ສ່ຳກັນ ເຄີຍລື່ນ ເຄີຍລື່ນໜ້ອຍໜຶ່ງ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ຫາກະ 3 ເດືອນຍ້າຍມາຢູ່ພີ້. ອໍ ເຈົ້າເປັນຄົນບ້ານນີ້ບໍ່? ໂດຍ. ຜົວເຈົ້າເປັນຄົນບ້ານແກ້ງຫົວປາ ແລ້ວເພິ່ນເສຍແລ້ວ ເຈົ້າກໍຍ້າຍມາຢູ່ບ້ານພີ້ຕິ? ໂດຍ ຫາກະຍ້າຍ ຜົວຂ້ອຍເສຍແຕ່ປີ 2023 ຂ້ອຍກໍຫາກະຍ້າຍ 2-3 ເດືອນ. ອໍ ຫາກະຍ້າຍມາເນາະ. ໂດຍ. ນີ້ກໍແມ່ນບໍ່ ທາງຫຼັງນີ້ລູກບໍ່ນີ້ກໍໄດ້? ລູກຂ້ອຍສີ່ຄົນ. ໂອ້ ຫົວພຽງຫົວເນາະ ລູກລາວເນາະ. ພີ່ນ້ອງເອີຍເນາະ ພໍ່ກໍບໍ່ຢູ່ເນາະ. ໂດຍ. ອັນພໍ່ເຈົ້າກໍໄປອັນນັ້ນຄືກັນບໍ່? ໂດຍ. ໄປນຳກັນກັບແມ່ເຈົ້າ? ບໍ່ ພໍ່ເຮົາໄປຮ່ວມຢູ່ໂຮງຮຽນ. ໄປຮ່ວມຢູ່ໂຮງຮຽນພຸ້ນ. ໂດຍ. ຊິໄປເຮືອນຫົວຢູ່ບໍ່ນີ້? ຫົວໄປດອງ. ມາແລ້ວ. ລາວມາແລ້ວບໍ່? ມາແລ້ວ ເຮົາຊິໄປເຮືອນຫົວຢູ່ນີ້. ເອົາ ໂອເຄ ຊະພີ່ນ້ອງເອີຍເນາະ ກະມື້ອື່ນຄັນວ່າມີເວລາເນາະ ຊິມາຖ່າຍຕອນນ້ອງໆເພິ່ນຢູ່ໂຮງຮຽນໃຫ້ເບິ່ງນຳກັນເນາະ. ພໍດີວ່າທາງຜູ້ໃຫຍ່ເພິ່ນເນາະ ຢາກໃຫ້ໄປຖ່າຍຕອນນ້ອງເພິ່ນສອນແດ່ວ່າຊັ້ນ ຊິເປັນຈັ່ງໃດວ່າຊັ້ນເນາະ. ກໍເລີຍເນາະ ຖືໂອກາດ ຄັນວ່າມີໂອກາດພີ່ນ້ອງເອີຍເນາະ ກໍຊິເຂົ້າໄປຖ່າຍນ້ອງມະນີຕອນສອນນ້ອງໆ ວ່າເພິ່ນຊິເປັນຈັ່ງໃດກັບເດັກນ້ອຍຫັ້ນນະ. ຄືຊິໃຈດີຢູ່ດອກເນາະ ຄິດວ່າ ເພາະວ່າເພິ່ນກະຢູ່ນຳເດັກນ້ອຍກະດົນພໍສົມຄວນ ຫຼາຍເດືອນແລ້ວພີ່ນ້ອງເອີຍເນາະ ຄຸກຄີແຕ່ຢູ່ກັບນ້ອງໆເດັກນ້ອຍນະ ຢູ່ໃນໂຮງຮຽນນະເນາະ. ເຄີຍ ຄືຊິວ່າຈັ່ງໃດລະພີ່ນ້ອງເອີຍເນາະ. ກໍຄືທີ່ຮູ້ແຫຼະເດັກນ້ອຍເນາະ ຕ່ຳສຸດກໍ 4-5 ປີເນາະ. ໂດຍ. 5 ປີ 6 ປີນີ້ຍັງກຳລັງດື້ແຫຼະ ໄວນີ້ນະພີ່ນ້ອງເອີຍເນາະ. ດີ ເບິ່ງລາວນີ້ໃຈດີ ແລ້ວກໍຄືຊິຍົວະເດັກນ້ອຍຢູ່ຫັ້ນນະພີ່ນ້ອງເອີຍເນາະ. ເດັກນ້ອຍເພິ່ນຈັ່ງຢູ່ນຳຫັ້ນນະ. ບາງຄົນກໍຄືແບບເວລາພັກແລ້ວກໍເມືອເລີຍກໍມີລາວວ່າ ແມ່ນບໍ່ເນາະ? ໂດຍ. ເພິ່ນບໍ່ຢູ່ນຳເນາະ. ໂດຍ. ຫິວເຂົ້າ. ຕ້ອງມີຂະໜົມຍົວະເຂົາໄດ໋. ແມ່ນ. ເຂົາຈັ່ງຢູ່ ເວລາເຮົາສອນເຂົາຫັ້ນນະເນາະ. ເອົາ ໂອເຄຊະພີ່ນ້ອງເອີຍເນາະ ຂໍໂຕລ່ຳລາແລ້ວ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ດຽວຈັ່ງມາຢ້ຽມນ້ອງເພິ່ນອີກ ພີ່ນ້ອງເອີຍ. ປ້ອ ນີ້ກໍໄດ້ເນາະ ຕັ້ງໄວ້ແບບນີ້ເລີຍນີ້ເນາະ. ໂອ້ ມັນຈະເພ ລົມພັດນີ້ກໍຢ້ານລົ້ມໄດ໋ບັດນີ້ເນາະ. ຫັ້ນແຫຼະ ເຮົາເອົາໄວ້ ມີແຕ່ຕັ້ງມ້ຽນ ຕັ້ງມ້ຽນ ພີ່ນ້ອງເອີຍ. ໄຄແນ່ ແຕ່ມັນ ລົມຫັ້ນແຫຼະ ເອົາໄວ້ພື້ນຫຼາຍ ເນາະ. ພື້ນຫຼາຍ. ເອົາພື້ນນັ້ນຂັດມ້ຽນບໍ່? ໂດຍ. ຢ້ານລົມ ຢ້ານລົມພັດໄປຕິ. ໂດຍ. ຍາມຝົນຕົກລົມແຮງກໍລາວກໍບໍ່ກ້ານອນ ໄປນອນເຮືອນໝູ່. ໄປນອນຢູ່ເຮືອນຄົນອື່ນພຸ້ນຕິ? ໂດຍ. ແມ່ລາວກໍໜີ ບໍ່ກ້ານອນ. ໜີເບິດເລີຍ. ໂດຍ ໜີໝົດເລີຍ. ເອົາ ໂອເຄ ຈະໄປປະແລ້ວເດີ. ຈັ່ງໃດຈັ່ງພໍ້ກັນໃໝ່ພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບຄຸນ FC ຫຼາຍໆທີ່ຕິດຕາມເນາະ. ຫຼາຍຄົນເພິ່ນກໍຢາກໃຫ້ທີມງານມາຖ່າຍນ້ອງມະນີວົງເນາະ ມາຊ່ອຍນ້ອງເພິ່ນແດ່ວ່າຊັ້ນພີ່ນ້ອງເອີຍເນາະ. ມື້ນີ້ກໍເຂົ້າມາອີກຮອບໜຶ່ງພີ່ນ້ອງເອີຍເນາະ. ມື້ນັ້ນກໍພາກັນໄປແຈກເຄື່ອງແຈກຫຍັງຊ່ອຍກັນມື້ນັ້ນເນາະ. ເພິ່ນກໍໄດ້ ໂອ້ ໄດ້ບຸນນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ແຈກຢູ່ແຖວບ້ານອີ່ຫຍັງ ກະຈອຍ. ແມ່ນ. ມັນກະຈອຍ ແລ້ວກໍໄປບ້ານຫ້ວຍຍືງເລີຍມື້ນັ້ນພີ່ນ້ອງເອີຍເນາະ. ເອົາ ພໍ້ກັນໃໝ່ນ້ອງຫຼ້າ. ສະບາຍດີເດີ. ສະບາຍດີເດີເອື້ອຍເດີ. ໂດຍ ໂດຍ ໂດຍ. ເຂົ້າໄມນີ້ລະ ພີ່ນ້ອງເອີຍເນາະ. ໂອເຄ ໂອເຄ. ເອົາເນາະ ໃຫ້ບ່າວບຸນເພິ່ນເຂົ້າມາລົມກັບນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ທີ່ມາຮັບຊົມຄລິບທີມງານຕະຫຼອດເດີພີ່ນ້ອງເດີເນາະ. ເອົາ ພໍ້ກັນໃໝ່ພີ່ນ້ອງເອີຍເນາະ. ສະບາຍດີເດີ.